ໜາວ ໜາວ ອຸ້ຍ ຕາຍັງຕູບຍັງບວມຢູ່. ທັກທາຍສະບາຍດີເດີ ສະບາຍດີຍາມເຊົ້າ ເຊົ້າກໍບໍ່ເຊົ້າປານໃດລະເນາະ 8 ໂມງກວ່າລະ. ທັກທາຍ FC ຢູ່ທຸກໝ່ອງທຸກບ່ອນເດີ ຜູ້ຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທ ຢູ່ພີ່ນ້ອງບ້ານເຮົາກໍດີເນາະ. ອາບນ້ຳແຕ່ງໂຕຕຽມຊິໄປພຸ້ນແຫຼະ ອອກໄປຂ້າງນອກເນາະ ໄປວຽກ ໄປບຸນ. ກ່ອນຈະໄປນຳສະເໜີກ່ອນເດີພີ່ນ້ອງເດີ ເລື່ອງລາວລະອຽດເນາະ. ຕອນນີ້ຫາຍໃຈໂລ່ງໂປ່ງສະບາຍແລ້ວເນາະ ເລື່ອງຮົ້ວໂຮງຮຽນ ປ້າເມົາຫາຍໃຈມ່ອນແລ້ວຕອນນີ້. ກະແຈ້ງ FC ເນາະ ທຸກຜູ້ທຸກຄົນທີ່ຕິດຕາມ ແລ້ວກໍຜູ້ທີ່ມີສ່ວນຮ່ວມໃນການສົມທົບທຶນສ້າງຮົ້ວໂຮງຮຽນອະນຸບານຂອງບ້ານນາໂມງເນາະ ພີ່ນ້ອງເນາະ ອະນຸບານບ້ານນາໂມງ. ສຸຂະພາບມັນເຫື່ອແຮມແດ່ເດ້ພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ. ແຈ້ງຂ່າວດີເນາະ ແຈ້ງຂ່າວດີເລີຍ. ອັນນີ້ເປັນ ປ້າເມົາຊິແຈ້ງທີລະເຄສລະເຄສໄປເນາະ ຊິໄດ້ເຂົ້າໃຈງ່າຍ. ເອື້ອຍສົມມະນັດທາງ USA ເນາະ ຫຼືວ່າ ເພິ່ນໄດ້ສົມທົບລວມເຂົ້າມານີ້ເງິນ 60 ຫຼຽນ 60 ຫຼຽນເພິ່ນວ່ານະ ແຕ່ວ່າແລກເປັນເງິນກີບໄດ້ 1,282,000 ແລະສ່ວນ 282,000 ປ້າເມົາຊິເອົາໄວ້ໃຊ້ຈ່າຍເນາະ ເພາະວ່າເອື້ອຍເພິ່ນໃຫ້ມາເນາະ ເອື້ອຍເພິ່ນໃຫ້ມາຈຳນວນ 1 ລ້ານ ຊິໄວ້ສົມທົບທຶນເຮັດຮົ້ວໂຮງຮຽນເນາະ ເວົ້າເພື່ອອຳນວຍຄວາມສະດວກໃນການຟັງເນາະ ເຂົ້າໃຈງ່າຍ. 1 ລ້ານໄວ້ສົມທົບທຶນສ້າງຮົ້ວໂຮງຮຽນເນາະ ເພາະວ່າເຮົາແລກເປັນເງິນກີບມາແລ້ວ. ອັນນີ້ປ້າເມົາຊິໄວ້ໃຊ້ສອຍເນາະ ອັນເປັນນ້ຳໃຈຂອງເອື້ອຍທີ່ມອບໃຫ້ ປ້າເມົາກໍບໍ່ໄປໃສດອກພີ່ນ້ອງ ໃຊ້ຈ່າຍຊື້ກິນ ແລ້ວກໍທຳບຸນທຳທານໄປເນາະ. ກໍມື້ນີ້ກໍຊິໄປບຸນຢູ່ໂຮງຮຽນ ມ.ປາຍເດີພີ່ນ້ອງເດີ ວັນທີ 28 ມາຮອດແລ້ວເນາະ ກໍຊິໄດ້ໂມໄດ້ທານ ກໍເປັນສ່ວນຂອງປ້າເມົາເດ້ ເພາະວ່າເອື້ອຍໃຫ້ມາແລ້ວ. ຂອບມົກຂອບໃຈເດີເອື້ອຍເດີ ທີ່ເມດຕາເນາະ ທີ່ໄວ້ເນື້ອເຊື່ອໃຈໃຫ້ເປັນສະພານບຸນໃຫ້ ແລ້ວກໍບໍ່ປະບໍ່ຖິ້ມເນາະ ເບິ່ງແຍງຕະຫຼອດມາ. ເພິ່ນເປັນແມ່ຮັກຂອງອັນພະອາຈານຈ່ອຍພີ່ນ້ອງເນາະ ແຕ່ວ່າເພິ່ນກະເບິ່ງແຍງຕະຫຼອດມາເນາະ ເບິ່ງຫັ້ນເບິ່ງນີ້ຫັ້ນແຫຼະ ຫຼາຍບ່ອນຫຼາຍທີ່ເພິ່ນສ້າງສາພັດທະນາ. ສ່ວນຫຼາຍກະຊິເປັນອັນ ເອີ້ນວ່າຮັກສາເນາະ ຮັກສາພຸດທະສາສະໜາເນາະ ໝ່ອງຢູ່ໝ່ອງອາໄສ ເພິ່ນຊິສ້າງກຸດເນາະ ສ້າງກຸດສ້າງຫຍັງທີ່ຜ່ານມານະເນາະ ເພິ່ນຖວາຍເນາະ ທັງອັນຄອບຄົວເພິ່ນຫັ້ນນະ ພໍ່ວັນດີ ໄຊຍະນາລີ ແມ່ສົມມະນັດ ໄຊຍະນາລີເດີພີ່ນ້ອງເດີ ທາງ USA ເນາະ. ຂໍຂອບອົກຂອບໃຈຫຼາຍໆເດີເນາະ ແຕ່ລະມື້ແຕ່ລະເວັນກໍວຽກຫຼາຍເດ້ປ້າເມົາກໍ ແຕ່ວ່າສິ່ງທີ່ສຳຄັນກໍຂໍໃຫ້ສຸຂະພາບປ້າເມົາແຂງແຮງ ແລ້ວກໍສູ້ຕໍ່ວຽກຕໍ່ງານໄດ້ເນາະ ເພາະວ່າຖືວ່າເຮົາກໍມີໂອກາດທີ່ວ່າອັນຜູ້ໃຫຍ່ເພິ່ນເມດຕາເນາະ ຊ່ອຍເຫຼືອຫັ້ນນະ ແລ້ວກໍຊິຂໍອວຍໄຊໃຫ້ພອນໃຫ້ເອື້ອຍມີສຸຂະພາບແຂງແຮງ ເອື້ອຍອ້າຍມີສຸຂະພາບແຂງແຮງ ບຸນຮັກສາເບິດຄອບຄົວເຮືອນຊານນັ້ນແຫຼະເດີ ຄວາມດີຄວາມງາມເນາະ ບໍ່ໄປໃສ ຜູ້ໃດເຮັດຜູ້ໃດໄດ້ເດ້ພີ່ນ້ອງ ຄວາມດີຄວາມງາມເນາະ. ອັນນີ້ກໍສົມທົບສ້າງຮົ້ວໂຮງຮຽນເນາະພີ່ນ້ອງເນາະ ກໍຂໍຂອບໃຈຫຼາຍໆເນາະ ສ້າງເພື່ອເດັກນ້ອຍອະນາຄົດຂ້າງໜ້າ ພັດທະນາເນາະ ໝ່ອງໂຮງຮຽນນີ້ແຫຼະສຳຄັນ ໝ່ອງຮຽນເອົາຄວາມຮູ້ເນາະພີ່ນ້ອງເນາະ ໜັງແສກໜັງສືກໍວ່າໄປ ປ້າເມົາບໍ່ໄດ້ຮຽນສູງພີ່ນ້ອງເອີຍ ແຕ່ວ່າກໍພໍອ່ານອອກເນາະ ພາສາລາວ ພາສາໄທ ເທົ່ານີ້ແຫຼະ ກໍຂໍວ່າມັນດ້ອຍໃນການຮຽນການສຶກສາແຫຼະເນາະ ແຕ່ວ່າກະຢ່າເນາະ ມາຮອດພີ້ແລ້ວເນາະ ພີ່ນ້ອງເນາະ ມັນຂ້ອນຄົນແລ້ວເດ້ 45 ປີແລ້ວ ປ້າເມົາກໍໄດ້ ແຕ່ວ່າເຮົາກໍພະຍາຍາມຮຽນວິຊາຊີວິດນີ້ແຫຼະເນາະ ເຮັດໄປທຳໄປ ສິ່ງໃດທີ່ມັນຈົບມັນງາມມັນດີ ເຮົາກໍເຮັດໄປເນາະ ມີໂອກາດຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍເຫຼືອນີ້ ກໍຖືວ່າເຮົາມີບຸນແຫຼະເນາະ ພີ່ນ້ອງເນາະ. ຢູ່ໄປນຳບຸນ ຢູ່ໄປນຳຄວາມດີຄວາມງາມນີ້ແຫຼະເນາະ. ອ້າວ ຂອບອົກຂອບໃຈຫຼາຍໆເດີເອື້ອຍເດີ ໃຫ້ບຸນຮັກສາ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ຈະເລີນຮຸ່ງເຮືອງ. ອັນນີ້ກໍຊິແຍກໄວ້ສ້າງ ອັນນີ້ກໍຊິໄວ້ໃຊ້ເນາະ ໃຊ້ຈ່າຍເນາະ ສຳລັບຕົວປ້າເມົາເອງ. ບັດນີ້ກໍຊິໄດ້ກ່າວເຖິງອັນຮົ້ວໂຮງຮຽນເນາະ ເພາະວ່າເອື້ອຍກໍມີສ່ວນຮ່ວມ ເຮົາກໍຊິເວົ້າເລີຍ. ໃນຮົ້ວໂຮງຮຽນນີ້ ປ້າເມົາໄດ້ງົບມາແລ້ວເນາະ ອ້າຍແມັກທິວທາງ USA ເນາະ ເພິ່ນຊ່ອຍເຫຼືອເຂົ້າມາ ຄິດວ່າພຽງພໍເນາະ ພີ່ນ້ອງເນາະ. ເຂົາວ່າພຽງພໍແລ້ວ ປ້າເມົາກໍຊິຢຸດໃນການແບບ ອັນງົບເຮົາມັນພໍແຫຼະເນາະ ຍັງແຕ່ເຂດຕໍ່ໄປອີກວ່າຊິມີຈັ່ງໃດ ກໍຕິດຕາມຊົມຕາມຄລິບເດີພີ່ນ້ອງເດີ. ເພິ່ນວ່າຊິໂລພາບໍ່ເປັນໄດ໋ພີ່ນ້ອງເນາະ ຄັນພໍກໍຄືພໍເນາະ ຄັນບໍ່ພໍປ້າເມົາຈັ່ງຊິນຳສະເໜີອີກຕໍ່ໄປເນາະ. ແຕ່ປ້າເມົາຄິດວ່າພຽງພໍ ເພາະວ່າອ້າຍແມັກທິວເພິ່ນກໍໃຫ້ມານີ້ 1000 ເດ້ພີ່ນ້ອງ ທັງຊື້ຢູ່ຊື້ກິນຊື້ຫຍັງ ແລ້ວກະອື່ນໆເນາະ ອັນໃຊ້ຈ່າຍອັນໃດມັນສົມມາພາຄວນນັ້ນແຫຼະ ໃນການບໍລິຫານໃນສ່ວນນີ້ເນາະ ເຮັດຮົ້ວໂຮງຮຽນ ເວົ້າຢ່າງຈະແຈ້ງເລີຍເນາະ ເພາະວ່າອ້າຍໃຫ້ມາເຜື່ອໄວ້ ເຜື່ອໄວ້ເນາະ ເຜື່ອໄວ້ກໍຄືຮັບຮອງໄວ້ເນາະ ເພື່ອວ່າໃຫ້ອຳນວຍຄວາມສະດວກໃນອັນການເຮັດເນາະ ປ້າເມົານີ້ນະ ປ້າເມົາເຮັດ ເພາະວ່າປ້າເມົາກໍໄປຖ່າຍນູ້ນຖ່າຍນີ້ ໄປນູ້ນໄປນີ້ຫັ້ນນະເນາະ ລາງເທື່ອຊື້ຂອງມັນກໍບໍ່ເປະ ເຮົາສັ່ງມາແລ້ວມັນກໍບໍ່ພໍ ຂາດໆເຂີນໆ ບາງອັນກໍເຫຼືອ ຈັ່ງຊັ້ນນະພີ່ນ້ອງເນາະ ເຮົາບໍ່ເປະໄດ໋ເນາະ ແລ້ວກໍເບິ່ງໄປນຳກັນເນາະພີ່ນ້ອງເນາະ ວ່າຊິມີເຫຼືອບໍ່ຫັ້ນນະ ເບິ່ງໄປເນາະ. ມີເຫຼືອກໍບໍ່ໄປໃສດອກເນາະພີ່ນ້ອງ ເພາະວ່າປ້າເມົາບໍລິຫານຈັດການໃນອັນການຊ່ອຍເຫຼືອເນາະ ຊ່ອຍເຫຼືອ ອັນໃດສົມຄວນຊ່ອຍປ້າເມົາກໍຊ່ອຍເນາະ ໃນໃຈເຮົາເບິ່ງວ່າ ໃນໃຈເຮົາຄິດວ່າ ມັນສົມຄວນຊ່ອຍ ໃນຕາເຮົາກໍເບິ່ງວ່າ ມັນສົມຄວນບໍ່ຫັ້ນນະເນາະ ເຮົາກໍຊ່ອຍນະ ທີ່ວ່າເຮົາມີເນາະ ຄັນເຮົາບໍ່ມີເຮົາກໍເວົ້ານຳສະເໜີຢູ່ໃນຄລິບນີ້ແຫຼະເນາະ ເຮົາຊິເວົ້າໄປ. ແລ້ວກໍຂໍຂອບໃຈເດີ ນຳຜູ້ທີ່ເຂົ້າເບິ່ງເຂົ້າຊົມເຂົ້າຕິດຕາມເນາະ ພີ່ນ້ອງເນາະ. ແລ້ວກະອ້າຍເນາະ ທາງອ້າຍທາເພິ່ນກໍສົມທົບເຂົ້າມາ 200,000 ກີບເນາະ ເງິນນີ້ ອ້າຍທາສົມທົບເຂົ້າມາ 200,000 ກີບ. ງົບທີ່ປ້າເມົາຈະເຮັດຢູ່ນີ້ ໃນຂ້າງໜ້ານີ້ນະ ຊິເຮັດອັນເປັນຕາຂ່າຍລວດນີ້ນະ ຄືແຜນການເຮົາວາງໄວ້ນີ້ ໄດ້ເງິນມາຈາກອ້າຍແລ້ວເນາະ ອັນນີ້ເປັນສົມທົບເຂົ້າມາ ແຕ່ວ່າປ້າເມົາບໍ່ໄດ້ແຈ້ງເດ້ ມົວແຕ່ໄປງານບຸນງານຫຍັງຢູ່. ອ້າຍທານີ້ 200,000 ກີບເນາະ ມາໃໝ່ນະ ແມ່ສົມມະນັດ ໄຊຍະນາລີນີ້ເນາະ 1,000,000 ກີບເນາະ ໂຕທີ່ເຂົ້າມາໃໝ່ເນາະ ແລ້ວກໍອ້າຍແມັກທິວນີ້ ທີ່ປ້າເມົາແຈ້ງໄປໃນຄລິບເມື່ອວານນີ້ 1000 ເນາະພີ່ນ້ອງ 1000 ໂດລາ. ເງິນຊ່ວງນີ້ມັນກໍລົງ ມັນບໍ່ໄດ້ຄືແຕ່ກ່ອນ ກໍບໍ່ຫຼຸດຢູ່ແລ້ວ ໄດ້ເປັນເງິນກະ 30,600 ເນາະ ແລກໄດ້ເນາະ ແລ້ວກໍມາຈ່າຍຄ່າ ປ້າເມົາກໍມາຈ່າຍຄ່າເຄື່ອງດອກເຄື່ອງດື່ມອີ່ຫຍັງອີ່ຫຍັງຫັ້ນນະ ແລ້ວກໍຊື້ເຫຼັກໄປເມື່ອວານ ຊື້ເຫຼັກຊື້ຕາຂ່າຍໄປ ຈ່າຍລວມໆແລ້ວກໍ 10,000 ກວ່າບາດໄປແລ້ວ ອັນຊິໄປລວມໆໄປນີ້ກໍເກືອບ 20,000 ແລ້ວເນາະພີ່ນ້ອງເນາະ ແຕ່ວ່າເຮົາກໍຕ້ອງເບິ່ງໄປກ່ອນ. ອ້າຍໃຫ້ເງິນເຜື່ອມາສະກົວໄວ້ ຮັບຮອງນະພີ່ນ້ອງ ຮັບຮອງເນາະ ເພື່ອວ່າຢາກໃຫ້ສຳເລັດ ກໍຂໍຂອບອົກຂອບໃຈເດີ ທຸກຜູ້ທຸກຄົນເນາະ ທີ່ວ່າມີອັນສ່ວນຮ່ວມເນາະ ຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ເລີ່ມຕົ້ນຈົນມາຮອດມື້ນີ້ເນາະ ກໍຕິດຕາມເບິ່ງຕິດຕາມຊົມ ບັດແລ້ວປ້າເມົາຊິສະຫຼຸບໃຫ້ຟັງ ຊິອ່ານລາຍຊື່ຜູ້ຮ່ວມ ແລ້ວກໍຊິສະຫຼຸບໃຫ້ຟັງເນາະ ວ່າທັງເບິດມັນເບິດເທົ່າໃດ ສະເພາະມາແຕ່ທາງປ້າເມົາເນາະ. ກໍຂໍຂອບອົກຂອບໃຈທຸກທ່ານທຸກຄົນເດີ ທີ່ມີສ່ວນຮ່ວມເນາະ ສົມທົບທຶນ ແລ້ວກໍສ່ວນຮ່ວມເຂົ້າເບິ່ງເຂົ້າຊົມເນາະ ໃຫ້ກຳລັງໃຈປ້າເມົາໄດ້ທຳຄລິບຕັ້ງແຕ່ຕົ້ນຈົນເທົ່າປັດຈຸບັນເດີພີ່ນ້ອງເດີ. ຂໍໃຫ້ບຸນຮັກສາ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ເດີນທາງໄປມາຕະຫຼອດປອດໄພ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກັນທຸກຄົນ. ພໍ້ກັນຄລິບໜ້າ ສະບາຍດີ ສະບາຍດີ.